ໄດ້ມາຮອດມາເຖິງມະຫາໄຊເກົ່າແລ້ວເດີ. ອັນນີ້ຄືວ່າທາງລົງທ່າວັດແສນເນາະ ວັດທົ່ງແສນ ວັດແສນ ທ່າບັກທ່າເຮືອຊາວບ້ານເພິ່ນເນາະ. ເຖິງຄົບປີເພິ່ນກໍເຮັດບຸນເຮັດກຸສົນຢູ່ວັດຫັ້ນ ກໍເປັນແຫຼ່ງທ່ອງທ່ຽວກວ້າງຂວາງ. ດຽວບາງເທື່ອຕອນແລງທາງພໍ່ບ້ານພະເລາະຊິໄປເກັບພາບໃຫ້ບັນຍາກາດໃຫ້ທ່ານຜູ້ຊົມຮູ້ເຫັນເນາະ. ອັນນີ້ລະຮອດແລ້ວ ຮອດແລ້ວ ຮອດມະຫາໄຊແລ້ວເດີ. ເປັນຢູ່ຈັ່ງຊີ້ລະ ອາຈານນັກສ່ອງເພິ່ນກໍຮອດຮຽບຮ້ອຍແລ້ວ. ທັກທາຍສະບາຍດີ ພີ່ໆນ້ອງໆ FC ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ລະທາງພໍ່ບ້ານພາເລາະເນາະ ຊິໄດ້ພາທ່ານຜູ້ຊົມມາເບິ່ງມາຊົມ ມາເກັບພາບບັນຍາກາດຢູ່ທີ່ຕໍ່ໜ້າວັດແສນເນາະ ຕໍ່ໜ້າວັດແສນ ເມືອງມະຫາໄຊ ແຂວງຄຳມ່ວນ. ອັນນີ້ລະມັນກໍຕິດຢູ່ທາງທິດເໜືອເນາະ ທາງທິດເໜືອນີ້ມັນກໍຊິຕິດຢູ່ແມ່ນ້ຳເນາະ ແມ່ນ້ຳເຊບັ້ງໄຟ ແມ່ນ້ຳສາຍຫຼັກ ທີ່ວ່າແມ່ນ້ຳແຫ່ງນີ້ມັນກະເປັນການຫຼໍ່ລ້ຽງເນາະ ຊີວິດການເປັນຢູ່ຂອງແຖວໆນີ້ລະ ຍາວໄກ ຕໍ່ຈາກບົນສຸດເລີຍ ພຸ້ນລະ ໄປຮອດບ່ອນຖ້ຳນາງລອດ ແລ້ວກະກາຍໄປເຂົ້າໄປໃນພູໄດຜາອີກ. ທາງໃຕ້ທາງນີ້ນະ ມັນຊິຕົກໃສ່ແມ່ນ້ຳຂອງເດີ ຢູ່ບ້ານດ່ານປາກເຊ ຂ້າມໄປພຸ້ນແກ່ປະເທດເພື່ອນບ້ານເນາະ ຄືທາດພະນົມເນາະ. ມາເບິ່ງມາເຊຍນຳກັນເດີ. ອັນນີ້ກໍຢູ່ສາລາເດີ ສາລາໜ້າວັດແສນ. ສະບາຍດີ ພັກຜ່ອນບໍ່? ມາໄດ້ຊິໃດ? ໂອ້ ມາເລາະ ຂາຍເຄື່ອງ. ໂອ້ ເລາະຂາຍເຄື່ອງ. ຈ້າ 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 ຈ້າ. ມາຄົນດຽວນີ້ແຫຼະ ຫຼືວ່າກະດຽວຂາຍເຄື່ອງກະດຽວເອົາຄອບຄົວມານຳ. ນີ້ແຫຼະທ່ານຜູ້ຊົມເອີຍ ຄືແມ່ນ້ຳເຊບັ້ງໄຟ ແຂວງຄຳມ່ວນ. ຄືເປັນອັນນີ້ລະ ຫໍຄອຍ ຫໍຄອຍ. ອັນນີ້ກໍຄືເຮືອເນາະ ເຮືອພໍ່ແມ່ປະຊາຊົນເພິ່ນຫາປູຫາປາເນາະ ຍາມແລງມາເພິ່ນກໍລົງໃສ່ເບັດໃສ່ມອງ ຫາຢູ່ຫາກິນເນາະ ລ້ຽງຄອບລ້ຽງຄົວ ດີລະ. ອັນນີ້ລະມັນ ຄັນຂ້າມໄປພຸ້ນລະແມ່ນບ້ານໂພວາເດີ. ມັນມີໂພວານີ້ກໍສອງໂພວາ ທ່ານຜູ້ຊົມເອີຍ ໂພວາໃຕ້ ແລ້ວກໍໂພວາເໜືອ ມີສອງໂພວາ. ຕໍ່ລົງໄປພຸ້ນອີກກະພຸ້ນລະ ໄປໂຮງງານຊີມັງ SCC ເນາະ ຂອງເມືອງມະຫາໄຊ. ຂຶ້ນໄປພຸ້ນກະໄປໃສ່ບ້ານດ່າງເນາະ ບ້ານດ່າງ ບ້ານດ່າງມະຫາໄຊ. ໄປພຸ້ນລະ ບ້ານດ່າງ ບ້ານນາກຽວ ຂຶ້ນໄປບ້ານຊິໃດຊິໃດພຸ້ນລະ ຈົນຮອດບົວລະພາ. ບົວລະພາກໍຮອດຖ້ຳລອດຫັ້ນເນາະ ຖ້ຳເຊບັ້ງໄຟຫັ້ນລະ. ບ່ອນເພິ່ນເຮັດແຫຼ່ງທ່ອງທ່ຽວ ແຕ່ມັນໄປທາງບົກລະມັນໄປທາງບົວລະພາ ທາງປ່າໜາມພຸ້ນ. ແຕ່ຫັ້ນ ຖ້າເຮົາຂີ່ເຮືອຂຶ້ນໄປນີ້ ມັນອາດຈະຊື່ເນາະ ມັນໄປຕາມຫ້ອມພູຫ້ອມຜາຄືແນວນີ້ລະ. ອັນນີ້ນະແມ່ນ້ຳເຊບັ້ງໄຟ ມັນກໍຕິດພັນດຽວກັບການດຳລົງຊີວິດເນາະ ຂອງພໍ່ແມ່ປະຊາຊົນສອງຟາກຝັ່ງແມ່ນ້ຳເຊບັ້ງໄຟ. ທາງພໍ່ບ້ານຢືນຢູ່ນີ້ລະ ຢູ່ສາລາເດີ ສາລາໜ້າວັດແສນ ໜ້າວັດແສນ ຂຶ້ນກັບເມືອງມະຫາໄຊ. ວັດແສນນີ້ກໍເປັນວັດທີ່ວ່າເກົ່າແກ່ເນາະ ວັດຄູ່ບ້ານຄູ່ເມືອງ. ສະບາຍດີພີ່ໆນ້ອງໆ ເໝິດທຸກຜູ້ທຸກຄົນເນາະ FC ພາຍໃນ ຫຼື ຕ່າງປະເທດ. ມື້ນີ້ລະທາງພໍ່ບ້ານ ໂອ້ ສະບາຍດີ ຄົບຢູ່ເນາະ. ສະບາຍດີ ສະບາຍດີ. ໂອ້ຍ ຄິດວ່າ ອ້າວ ສະບາຍດີອ້າຍ. ຄິດວ່າເພິ່ນໄປອັນນັ້ນ ຫວ່ານກ້ານາແຊງຊະດອກ ຢ້ານບໍ່ຄົບ. ດີລະ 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 ໄດ້ຄົບ. ບຸກຂະໜາດໄດ້ດຽວນີ້ເນາະ. ແມ່ນ. ເຮັດອັນໃດ ເອົາພໍແລ້ວບໍ່ ອັນຕະກົມຕະກ້ານາແຊງ ໄດ້ເຮັດບໍ່ປີນີ້? ບໍ່ໄດ້ເຮັດໄດ້ປີນີ້. ແຕ່ດຽວເຮັດນາປີກໍໄດ້ ບໍ່ແມ່ນງ່າຍແລ້ວ ບັດຍັງຊິເຮັດນາແຊງອີກຢູ່ນະ. ຄ່ານັ້ນມັນແພງ. ໂດຍ. ຄ່ານ້ຳຄ່າໄຟມັນແພງ. ໂດຍ ໂດຍ. ຢູ່ດີມີແຮງຢູ່ເນາະ ຄວາມລູກຄວາມເຕົ້າເນາະ. ດົນລະບໍ່ໄດ້ມາຢ້ຽມມາຄອຍ ກໍມີແຕ່ເຫັນນຳອັນນັ້ນລະ ນຳເພຈ ນຳເພຈນຳລາ. ເອົາ ມາຮອດມາເຖິງເຮືອນຊານເພິ່ນແລ້ວເນາະ ຄົບໜ້າຄົບຕາທັງຄອບຄົວລູກເຕົ້າ. ເພິ່ນກະ ລູກເພິ່ນກະບໍ່ໄດ້ຢູ່ຊື່ໆເນາະ ເພິ່ນກະເຮັດໄດ້ເຮັດເປັນໝົດລະບາດນະ. ພໍ່ແມ່ສິດສອນໃຫ້ສ້າງລາຍໄດ້. ກໍອີຫຼ້ານ້ອຍຜູ້ນັ້ນກໍເປັນບໍ່ ຜູ້ນັ້ນກໍເປັນເນາະ. ຂໍເງິນຊື້ອັນທີ່ໄຟຟ້ານະ ດຽວນີ້ຫາ. ຢາກຖາມທາງອັນເຈົ້ານັ້ນນີ້ ອັນສົມມຸດວ່າສິນຄ້າເຈົ້າລະ ເຮັດໄປແລ້ວລະ ສົມມຸດລະສົ່ງເທື່ອໜຶ່ງລະໄດ້ຈັກໜ່ວຍ ເປັນຕົ້ນເປັນອັນຊ່ວຍເຂົ້າແດ່ບໍ່ ຫຼືວ່າອັນກະຕ່ານີ້ແດ່ຫັ້ນນະ ຕົວນ້ອຍຕົວໃຫຍ່. ອີງຕາມອໍເດີແຕ່ລະເດືອນມັນບໍ່ຄືດຽວ ເພາະວ່າເຮົາ ໂດຍ ເຮົາບໍ່ໄດ້ມີລູກຄ້າປະຈຳນະ ສ່ວນຫຼາຍເຮົາກໍຂາຍອອນລາຍ. ໂດຍ ໂດຍ. ບາງເດືອນເຮົາກໍໂພສຄູ່ມື້ຫັ້ນແຫຼະ. ໂດຍ. ບາງເດືອນເຮົາກໍໄດ້ຫຼາຍ ບາງເດືອນເຮົາກໍໄດ້ໜ້ອຍ. ໂດຍ ໂດຍ. ຄະແນນມັນ ອັນສ່ວນຫຼາຍລະເຮົາ ເວລາໂພສຫັ້ນແຫຼະ. ອັນເຮົາສົ່ງທາງອັນນີ້ບໍ່ ສົ່ງທາງເຟສທາງລາຍນີ້ບໍ່? ແມ່ນແຫຼະ ຂາຍທາງເຟສທາງລາຍ. ກໍບໍ່ໄດ້ພົບ ບໍ່ໄດ້ພົບຈັກເທື່ອຕິວ່າມີເອົາສົ່ງເຄື່ອງໄປແລ້ວ ແລ້ວເງິນຄຳລະບໍ່ ບໍ່ ອັນເຮົາອັນນັ້ນເດຊະ ເຮົາບໍ່ໄດ້ເກັບປາຍທາງ ມີແຕ່ວ່າອັນໂອນກ່ອນຝາກ. ຖ້າເຂົາຢາກໄດ້ ເຂົາກໍໂອນມາໃຫ້ ເຮົາກໍບໍ່ໄດ້ອັນ ໄປລັອກໄປຫຍັງເຂົາດອກ ບໍ່ໄດ້ໂກງເຂົາດອກ. ໂດຍ ນັ້ນແຫຼະ. ໂດຍ ໂດຍ ລາງເທື່ອບັດລາງຄົນພັດແບບວ່າໂອນເຄື່ອງໄປແລ້ວເທົ່ານັ້ນເທົ່ານີ້ໄປແລ້ວ ບັດເປັນເງິນມາພັດຫັ້ນໆ ນີ້ໆ ນີ້ໆ ຫັ້ນຢູ່ ມັນກໍຫຼຸບເຮົາແລ້ວ. ດີແລ້ວ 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 ເຫັນຢູ່ ລາງເທື່ອກໍຄົນທາງໃຕ້ພຸ້ນ ເທື່ອກໍຄົນທາງເໜືອ ທາງຊຽງຂວາງ ວຽງຈັນພຸ້ນກໍມີ ມາສັ່ງຢູ່ຫຼວງພະບາງຫັ້ນນະ ເຫັນຈະສົ່ງຫັ້ນນະ ເຫັນນຳເຟສນຳລາຍ. ສົ່ງໄປອັນໄຊຍະ ອັນໄຊຍະອັນສອງຊຸດ ອັນຊ່ວຍເຂົ້າ ແລ້ວໄມ້ກະດາມສອງຊຸດ ແລ້ວກໍ ໂດຍ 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 ຄຳໄຊຫ້າອັນ. ໂດຍ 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 ກໍຖືວ່າເຮົາຫັກຄ່າໃຊ້ຈ່າຍອອກເນາະ. ແມ່ນແຫຼະ. ຄ່າໃຊ້ຈ່າຍເຮົາຊື້ຢາງນີ້ ຊື້ຢາງນີ້ກໍ ອັນນະ ໂຄງໜຶ່ງນີ້ເທົ່າໃດເຈົ້າຊື້ນີ້ ໂຄງໜຶ່ງນະ? ອັນສັ່ງມາແຕ່ໄທ. ໂອ້ ລາວເຮົາກໍຕົກຢູ່ 140,000 ຫາ 150,000. ໂອ້ ເປັນເງິນກີບເຮົາເນາະ. ແມ່ນແຫຼະ. ຄັນແນວເປັນຢາງນີ້ເຮົາກໍເຮັດບໍ່ເປັນເນາະ ຄັນເຮົາເຮັດດ້ວຍອັນສີໄມ້ລາຍມືເຮົາ ປະເພດວ່າເຮົາເອົາອັນ ເອົາໄມ້ເອົາຫຍັງເຮັດຫັ້ນນະເນາະ. ອັນນັ້ນກະໄມ້ນີ້ກະຍັງໄດ້ຊື້. ແມ່ນແຫຼະ. ເພິ່ນຢູ່ແຖວໆພຸ້ນນະ ເພິ່ນສານອັນນະ ຮວດສານມວຍ ສານຄ້ອງແຖວບ້ານກົກເຮັດຫັ້ນນະ ຂ້ອຍເຄີຍໄປຖ່າຍທຳ ລາວກໍວ່າຊື້ເຂົາ ລາວວ່າລຳໜຶ່ງ 7-8 ແຖວບ້ານເຮົາ 60 ພັນ 70 ພັນ ໃນແຖວບ້ານຫັ້ນນະ. ໄດ້ມາຊື້ ແມ່ນລະ ເຫັນຢູ່ລົດ ເພິ່ນກໍລົດໄຖມາແກ່ເອົາ. ອັນນີ້ແຕ່ເທາະແຕ່ວ່າເຮົາກໍຫັກແຕ່ຄ່າໃຊ້ຈ່າຍເນາະ. ແມ່ນ. ແຮງງານກໍແຮງງານເຮົາເອງ. ແຮງງານເຮົາເອງ. ຄັນວ່າໄປຈ້າງໝູ່ມາເຮັດນຳນີ້ ມັນກໍຊິບໍ່ເຫຼືອຫຼາຍປານໃດແຫຼະ. ຈ້າງພັດ ເຮົາກໍຕ້ອງໄດ້ສອນອີກ. ໂດຍ ສອນ ໂດຍ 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 ເປັນຈັ່ງໃດ. ໂດຍ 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 ເຮືອນ ໂດຍ ໃນເຮືອນເຮົາ ເຮົາກໍມາຍຸມາຍະ ເຂົາກໍບໍ່ໄດ້ເຮັດ ເຂົາກໍເຮັດບໍ່ເປັນ. ອີຫຼ້າ ອັນຜູ້ເສື້ອແດງນ້ອຍໆນັ້ນລະ ກໍສານເປັນບໍ່? ເປັນ. ອ້າວ ໂອ້ ຂາຍໄດ້ສອງສາມງວດແລ້ວໄດ໋. ເຂົ້າໂຮງຮຽນອັນຫ້ອງໃດແລ້ວລະນາງ? ເຂົ້າໂຮງຮຽນຫ້ອງໃດແລ້ວ? ໂອ້ ເອົາ ຮຽນ ຮຽນ ຮຽນໃຫ້ມັນເກັ່ງ. ບ່າວນີ້ເດ ເທົ່າໃດລະອັນນີ້? ມ.3. ຫັ້ນເດ ມື້ນີ້ມັນເປັນວັນພັກຜ່ອນເດ້ເນາະ ວັນເສົາເນາະ. ແມ່ນລະ ພັກຜ່ອນ. ອັນລະວັນນັ້ນເຈົ້າກໍໄດ້ໄປສອນລູກສິດໄປແລ້ວເນາະ. ແມ່ນແຫຼະ ເຮົາກໍຍາດເວລາ ເຮັດວັນເສົາ. ໂອ້ ໂດຍ ໂດຍ ວ່າງ ໂດຍ ເຂົ້າແລງເຂົ້າງ່າຍແລ້ວ ໂດຍ ແລງແລ້ວ ແລ້ວກໍເຮັດ. ໂດຍ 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 ແນວນີ້ນະ ທ່ານຜູ້ຊົມ ໄປທາງພໍ່ບ້ານພະເລາະກັນເນາະ ຢູ່ເມືອງທ່າແຂກ ແຂວງຄຳມ່ວນພຸ້ນລະ ກໍໄດ້ບັ້ນບືນມາສຳພາດຖ່າຍທຳເພິ່ນເນາະ. ເພິ່ນວ່າເປັນຄອບຄົວໜຶ່ງ ຖືວ່າມີການດຸໝັ່ນຂະຫຍັນພຽນ ມີຫົວຄິດປະດິດສ້າງພູມປັນຍາ. ເພິ່ນກໍໄດ້ຮຽນຮູ້ດ້ວຍຕົນເອງເນາະ. ເພິ່ນກໍສານ ລູກຄ້າສັ່ງອັນໃດເພິ່ນກໍເຮັດອັນນັ້ນເປັນໝົດ. ນີ້ເປັນຕົ້ນຄືອັນນີ້ລະ ອັນນີ້ລະເພິ່ນວ່າເຮັດບ່ອນຊ່ວຍເຂົ້າເດີ. ຊື້ອັນໜຶ່ງແລ້ວຜູ້ຊິຊື້ກໍເທົ່າໃດປີກໍບໍ່ໄດ້ຊື້ໄດ້ ມັນບໍ່ໄດ້ຂາດເດີ ຢາງນີ້ເດີ. ຄັນເຮົາຊື້ໄມ້ຊື້ຕອກ ຍັງວ່າຫຼາຍປີໄປມັນກໍຂາດເນາະ ມັນກໍຫັກ. ອັນນີ້ເພິ່ນກໍ ຂໍພຽງຢ່າໄປຕາກແດດ ໄດ້ມີພູມປັນຍາຫົວຄິດປະດິດສ້າງດ້ວຍຕົນເອງ. ອັນນີ້ກໍຢາກແນະນຳໃຫ້ທາງ FC ເນາະ ພາຍໃນຫຼືຕ່າງປະເທດ ຖ້າຮູ້ເຫັນ ຄິດວ່າຢາກເອົາໄປຈຳໜ່າຍຕໍ່ເນາະ ຫຼືວ່າຜູ້ໃດອາຊີບຂາຍເຄື່ອງຂາຍຂອງຢູ່ໜ້າບ້ານໜ້າເຮືອນ ແລ້ວກໍສັ່ງນຳເພິ່ນເດີ. ສັ່ງນຳເພິ່ນ ຖ້າວ່າບໍ່ໄດ້ເບີໂທ ຍັງບໍ່ທັນໄດ້ສັ່ງເພິ່ນຈັກເທື່ອ ບໍ່ທັນໄດ້ຮູ້ເພິ່ນ ແລ້ວກໍຕິດຕໍ່ມາທາງພໍ່ບ້ານພະເລາະນີ້ ເບີພໍ່ບ້ານພະເລາະກໍນັ້ນລະ ຢູ່ນຳບ່ອນນັ້ນນີ້ລະ ຢູ່ນຳກິບນຳລານີ້ລະ 76257272 ກໍຕິດຕໍ່ມາ. ຄັນຢາກໄດ້ຫຼາຍກໍຊິພາມາ ພາມາເບິ່ງມາຊື້ມາເວົ້າກັນ ຊິເອົາແນວໃດ ເຮັດເປັນສິນຄ້າອັນແນວໃດ ຢາກເຮັດອັນໃດກໍຄ້າຂາຍຮ່ວມດຽວ ແລ້ວກໍມາໄດ້ເດີ. ເພິ່ນກະທຶນຮອນ ເພິ່ນກະບໍ່ຫຼວງລະລາຍລະ ເຮັດສ່ຳໃດສ່ຳໃດກະເຮັດໄປສ່ຳນັ້ນ ເພິ່ນກະເດີ ຊື້ຢາງອັນນີ້ມາກະຊື້ມາເຮັດແລ້ວ ແລ້ວກະເອົາຈຳໜ່າຍອອກ. ຄັນວ່າຢາກໄດ້ເອົາໄປຈຳໜ່າຍເນາະ ຕາມຮ້ານຢູ່ນອກຢູ່ນາ ກະຕິດຕໍ່ມາຊື້ນຳເພິ່ນເດີ ເພິ່ນມາຊື້ເອົາດ້ວຍຕົນເອງ. ເພິ່ນກໍບໍ່ໄດ້ຫັກຄ່າໃຊ້ຈ່າຍ ແບບວ່າເຮົາຝາກເຮົາເໜັບ ແລ້ວກໍເພິ່ນກໍຊິຫຼຸດ ມີການຫຼຸດໃຫ້ຢູ່ລາຄາເດີ. ນີ້ລະ ໜ້າຕາເພິ່ນຄືເພິ່ນຈັ່ງຊີ້ລະ ເພິ່ນກໍເປັນຜູ້ ວ່າຊັ້ນລະກໍ ເຂົາວ່າເສົາຫຼັກຫັ້ນລະ ເປັນແມ່ເຮືອນ. ຂໍເຊີນຊວນເດີ ພີ່ໆນ້ອງໆ ຄັນຮູ້ເຫັນ ຢາກຊື້ມາໃຊ້ ຢາກຊື້ມາຂາຍຕໍ່ ກໍຕິດຕໍ່ມາເດີ. ມີໝົດ ມັກໂຕນ້ອຍໂຕໃຫຍ່ ມັກລຸ້ນໃດ ເພິ່ນເຮັດໃຫ້. ມາຮອບໃດກໍບໍ່ທັນເຫັນ. ແມ່ນລະ ແມ່ນລະ ແມ່ນລະ.